ເອົາ ສະບາຍດີທຸກຄົນ, ມື້ນີ້ກໍເປັນມື້ວັນເສົາ ວັນທີ 30 ເນາະ. ບໍ່ມີທາງໄປ ກໍຊິໄປຫຼິ້ນນຳອ້າຍລັດໃຈດີ. ດົນແລ້ວບໍ່ໄດ້ໄປຫຼິ້ນບ້ານເພິ່ນ ປະມານສາມທິດ ສີ່ທິດແລ້ວເນາະ. ຂັບລົດເລາະຫຼິ້ນໄປ. ຕອນນີ້ເຮົາກໍຢືນຢູ່ຕັ້ງຫຼັກ, ເຮົາກໍຢູ່ແຖວຕັ້ງຫຼັກເນາະ. ນີ້ຕັ້ງຫຼັກ. ອ້າວ ຜູ້ໃດເສຍຫຼັກເສຍຫຍັງກໍມາຕັ້ງຫຼັກຢູ່ນີ້ເດີ. ມື້ແລງມາກໍເຕັມຕຶງຢູ່ນີ້ແຫຼະ ຂອງອາຍະ ຂອງເອເລຢູ່ນີ້ແຫຼະ. ຖະໜົນເສັ້ນນີ້ແລ້ວກໍແມ່ນຖະໜົນທີ່ວ່າ ຖະໜົນໜອງໄຮຕໍ່ດອນກອຍ. ຕົງໄປເລີຍນີ້ກໍພຸ້ນລະ ສີ່ແຍກທາດຫຼວງພຸ້ນລະ ເຂົ້າທາດຫຼວງ ເຂົ້າໂພນພະເນົາ. ອາກາດກໍອົບເອົ້າຄືເກົ່າຫັ້ນແລ້ວ. ກາງຄືນມາ ມື້ແລງມາ ຫຼືວ່າກາງຄືນມານີ້ກໍຈະມີຟ້າແມບເຫຼື້ອມ ຫາກຝົນບໍ່ຕົກບາດນີ້ນະ. ແຕ່ກໍວ່າກໍໄດ້ຍິນຂ່າວຢູ່ວ່າຝົນຊິຕົກ ຊິຕົກ 28 29 ທັງໄທທັງລາວວ່າຊັ້ນ. ແຕ່ກໍຍັງແຫ້ງແລ້ງຄືເກົ່າ. ໂຕຂວາມືນີ້ຈະເປັນໂຣມິໂອ, ໂຣມິໂອຈະເປັນຄາຣາໂອເກະ ເປັນບາ ແລ້ວກໍມີຄາຣາໂອເກະ. ຕອນນີ້ບາບໍ່ມີແລ້ວ ມີແຕ່ຫ້ອງຄາຣາໂອເກະ ບ່ອນຜ່ອນຄາຍ ກໍມີຜູ້ແຊຜູ້ສາວ ເຢັນເຫຼົ້າເຢັນເບຍເນາະ. ເຂດບ້ານດອນກອຍ. ຊ່ວງນີ້ກໍເປັນຊ່ວງແບບວ່າຝົນຕົກແດ່ ແຫ້ງແດ່ ຕົກແດ່ ກໍມີອາຫານທຳມະຊາດນີ້ຫຼາຍ ຄືກົບ ຂຽດ ບໍ ອຶ່ງ ຈັ່ງຊີ້ ຫຼາຍແທ້ໆ. ແຕ່ວ່າກໍຍັງແພງຢູ່ເດ້ ໂລ 400,000 500,000 ເນາະ. ເປັນອາຫານບ້ານນາ. ທາງຊ້າຍມືນີ້ຈະແມ່ນໂຮງໝໍເສດຖາ, ໂຮງໝໍເສດຖາ. ໂຮງໝໍເສດຖານີ້ ສະໄໝກ່ອນແລ້ວແມ່ນຕັ້ງຢູ່ໃນເດີ່ນທາດຫຼວງ ຕິດໂພນເຄັງພຸ້ນແຫຼະ. ເປັນໂຮງໝໍຊັ້ນດຽວຕ່ຳໆຢູ່ພຸ້ນ. ດຽວນີ້ເພິ່ນຍ້າຍມາຢູ່ດອນກອຍພີ້ຕັ້ງດົນນານເຕີບແລ້ວ. ໂຮງໝໍເສດຖາຢູ່ເດີ່ນທາດຫຼວງ ກໍເປັນບ່ອນຍ່າງ ບ່ອນຍ່າງຫຼິ້ນຍ່າງຫົວເລ່ນ ແປນເຕີບແລ້ວຕອນນີ້ນະ. ຕອນນີ້ເຮົາກໍມາຈອດໄຟແດງ ສີ່ແຍກໄຟແດງ ໂຮງໝໍເຂມມະລາດ ຢູ່ຊ້າຍມືນີ້ ຈະໄປໂຮງໝໍເຂມມະລາດ ຫຼືວ່າເຂົ້າໂຊກປາຫຼວງພຸ້ນເນາະ. ຂວາມືໄປນີ້ຈະຜ່ານເຂົ້າໄປ ໄປບ້ານເມືອງນ້ອຍຊຽງດາ ຖະໜົນເສັ້ນໃໝ່ ຖະໜົນເຂົາເຈົ້າຕັດໃໝ່ຢູ່ບ່ອນນີ້ນະ ກວ້າງຂວາງດີ. ບັດນີ້ເຮົາຈະລ້ຽວຊ້າຍໄປໂຮງໝໍເຂມມະລາດ ເປັນໂຮງໝໍໄທ ສະອາດງາມດີ. ນີ້ສູງໆ ເທີນໆ ນີ້ນະ ແມ່ນແລ້ວນະ ປະມານຫົກເຈັດຊັ້ນຢູ່ນີ້. ເລື່ອງລາຄານີ້ ໂອ້ ແພງຫຼາຍພີ່ນ້ອງເອີຍ ແພງ. ຕອນເລີ່ມເປີດໃໝ່ຫັ້ນ ໃຜເຈັບໃຜເປັນກໍແມ່ນເຂົ້າຜ່ານໂຕນີ້ ແຕ່ວ່າລາຄາປິ່ນປົວນີ້ແພງຫຼາຍ. ບາງຄົນ ສ່ວນຫຼາຍຕອນນີ້ເຂົາເຈົ້າຈະແມ່ນຂ້າມໄປອຸດອນ ຂອນແກ່ນ ຂ້າມໄປປິ່ນປົວຢູ່ພຸ້ນເນາະ ຫຼືວ່າໜອງຄາຍນີ້. ຄົນລາວນີ້ເຕັມຢູ່ຫັ້ນລະ ພາພີ່ໆ ນ້ອງໆ ໄປປົວກັນຢູ່ພຸ້ນ. ຖະໜົນໂຕນີ້ແມ່ນຖະໜົນຕັດໃໝ່ເດີ ຊິເຂົ້າສົບປ່າຫຼວງພຸ້ນລະ. ແລ້ວກໍຕົງໄປນີ້ຈະເປັນ ເຂົາເຈົ້າຈະເອີ້ນສາມແຍກ ຊິວ່າຈັ່ງໃດ ທາງຊ້າຍມືນີ້ແມ່ນສົບປ່າຫຼວງ ຂວາມືນີ້ຈະໄປໂພນທັນ ຫຼືວ່າໂຮງໝໍ 103 ເນາະ. ນີ້ໄຟແດງ ສາມແຍກໂຕນີ້. ຂວາໄປນີ້ປະມານເຄິ່ງກິໂລກໍແມ່ນໂຮງໝໍ 103 ຊ້າຍໄປນີ້ກໍແມ່ນສົບປ່າຫຼວງໂລດລະ ບາດນີ້ນະ. ຄ້າຍກັບຟ້າບໍລະ ຄ້າຍໄຟຟ້າ ປະມານນັ້ນແຫຼະ. ຕອນນີ້ເຮົາກໍມາຮອດວົງວຽນ ມານີ້ອາດຈະເປັນເຂດສົບປ່າຫຼວງ ຫຼືວ່າສາລາແດງເນາະ. ຊ້າຍມືນີ້ຈະອອກໄປບ້ານອີ່ສັງວະ ຕົງໄປກໍແມ່ນແຄມຂອງກໍແມ່ນ ເຂດນີ້ແມ່ນເຂດສົບປ່າຫຼວງ. ທາງຊ້າຍມືທາງໜ້ານີ້ຈະເປັນຮ້ານອາຫານເມັກຊິກັນເດີ ກະພໍໄດ້ກິນຢູ່ ຖ້າວ່າຄິດຮອດນະ ກະພໍໄດ້ກິນຢູ່. ຮ້ານອາຫານນີ້ເຮົາກະເຄີຍມາສອງສາມເທື່ອແລ້ວ ຢູ່ທາງໜ້ານີ້ແຫຼະ ຕົງທາງໜ້ານີ້ ນີ້ປ້າຍສີແດງໆ ທາງໜ້ານີ້ແຫຼະ ກິງໂກບໍ່ ມີຫຍັງນີ້ ກລິງໂກ ເຂົ້າໄປນີ້ກໍປະມານ 20-30 ແມັດ ກໍຢູ່ຂວາມືໂລດນີ້ ເຂົ້າໄປໃນນີ້ ຮ້ານອາຫານ ກໍພໍໄດ້ກິນ ແຊບຢູ່ພີ່ນ້ອງເອີຍ ຖ້າວ່າຢາກກິນ. ແຕ່ວ່າຊິໃຫ້ຄືກັບເມກາແທ້ມັນກໍບໍ່ຄື. ເຮົາມາເຈີສາມແຍກແລ້ວກໍແມ່ນຄູວຽງ ຄູວຽງ ຊ້າຍມືໄປນີ້ກໍຊິແມ່ນພຸ້ນລະ ຮອດຫຼັກ 3 ພຸ້ນລະ. ບັດນີ້ຂວາມືມານີ້ຈະແມ່ນຕະຫຼາດເຊົ້າ ແຖວຄູວຽງ. ນີ້ເຮົາຂຶ້ນຄູວຽງມາແລ້ວບັດນີ້. ຕົ້ນຕອກຕົ້ນໄມ້ນີ້ກໍຍັງຄືເກົ່າ, ຕົ້ນຊຳສາຍັງເປັນເອກະລັກຂອງບ້ານເມືອງແຖວນີ້ເນາະ. ເພິ່ນກໍບໍ່ໄດ້ປ້ຳ ບໍ່ໄດ້ຕັດໄດ້ຫຍັງ, ມີແຕ່ຕຣີມອອກຊື່ໆ ເລັກໆນ້ອຍໆ. ແຖວນີ້ມີແຕ່ຕົ້ນຊຳສາ. ໂຕທີ່ວ່າຕົ້ນໄມ້ ຄືເປັນໄມ້ດູ່ໄມ້ນັ້ນຫັ້ນ ລຽນຍັງຄືເກົ່າ. ບ້ານເຮືອນນີ້ກໍເຕັມໄປເບິດລະ ຢູ່ຂວາມືນີ້ຄືກັນ. ສະໄໝກ່ອນນີ້ມັນບໍ່ມີເຮືອນດອກ ສະໄໝກ່ອນກໍໄດ້ເນາະ. ລົດກະຫຼາຍແດ່ ໃນເວລານີ້ກະປະມານ 4 ໂມງ 4 ໂມງກວ່າໆ ແລ້ວກະຄົນຈະເລີກລ້າເລີກການ ລົດກະຫຼາຍຂຶ້ນໂລດແຫຼະ. ດຽວນີ້ບ້ານເມືອງເຮົາກະລົດຫຼາຍອີ່ຫຼີ ບໍ່ວ່າລົດຈັກລົດໃຫຍ່ແຫຼະ ເຕັມບ້ານເຕັມເມືອງ ເຮືອນລະສີ່ຫ້າຄັນກະມີ ເຮືອນເປັນ 10 ຄັນກະມີ. ທີ່ເຮົາຈຶ້ງຢູ່ນີ້ກະແມ່ນ ຊ້າຍມືນີ້ກະແມ່ນວັດສີເມືອງ ເປັນວັດທີ່ວ່າຊື່ສຽງໂດ່ງດັງນີ້ລະ ບ້ານເມືອງໃຜໆກະຮູ້ເບິດ ແຕ່ທາງໃຕ້ທາງເໜືອເນາະ. ນີ້ວັດສີເມືອງນະ ມາແຕ່ທາງໃດເຂົາເຈົ້າກະຕ້ອງມາແວ່ມາກາບມາໄຫວ້ ຄືໄທນີ້ເຂົາເຈົ້າມັກເຂົ້າມາໃນນີ້ ຄືເປັນພວກທົວບໍ ມາແຕ່ເໜືອແຕ່ໃຕ້ ເກົາຫຼີ ເຈັກ ຈີນນີ້ ແລ້ວກະເຂົ້າມາກາບມາໄຫວ້ຢູ່ນີ້ແຫຼະ ວັດສີເມືອງ. ຕອນນີ້ເຮົາກໍມຸ່ງໜ້າຂຶ້ນໄປທາງສີຫອມ ສີຫອມ ແລ້ວເຮົາກໍຊິລ້ຽວຂວາເຂົ້າໄປທາງໜອງດ້ວງ ຜ່ານເຂົ້າໄປປາກທາງ. ຂວາມືນີ້ຈະເປັນໂຮງຮຽນມັດທະຍົມສົມບູນ ສ້າງໃໝ່ ບັກງາມໆ ຫຼູຫຼາອີ່ຫຼີ. ນີ້ຈະເປັນສີ່ແຍກ ຂວາມືຂຶ້ນໄປກະແມ່ນພາກຊັນ ທີ່ບ່ອນເຮົາຢູ່ອາໄສຢູ່ດຽວນີ້ນີ້ລະ ຕະຫຼາດເຊົ້າເນາະ ຊິວ່າແມ່ນ ຕະຫຼາດເຊົ້າກະວ່າແມ່ນ. ທາງຊ້າຍມືນີ້ຈະເປັນເຮືອນເກົ່າແກ່ ກະຍັງມີຫຼາຍຢູ່ນີ້ ເບິ່ງປ່ອງຢອກປ່ອງຢ້ຽມນະ ເປັນຫຼັງຄືກັນກັບຢູ່ເມືອງຫຼວງພະບາງ ກັບຕົງຂ້າມໄຟແດງໄປນີ້ ສະໄໝຝຣັ່ງພຸ້ນລະ ເຮືອນຝຣັ່ງພຸ້ນລະ ຍັງຄືເກົ່າ ເຂົາເຈົ້າກະອະນຸລັກໄວ້ຄືເກົ່າ. ມັນຈະເປັນທະນາຄານຂອງໄທ ກະສິກອນໄທ. ລ້ຽວຂວາຂຶ້ນໄປນີ້ຈະເປັນອະນຸສາວະລີລະບາດນັ້ນ. ນີ້ແມ່ ດີ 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 ຕົງໄປນີ້ລະແມ່ນເຮືອນເກົ່າແກ່ ເຮືອນສະໄໝທີ່ວ່າດັ້ງເດີມຕະກີ້ ສະໄໝຝຣັ່ງຢູ່ແລ້ວນີ້ ລຽນກັນສີ່ຫ້າຫຼັງຢູ່ນີ້ລະ. ແຕ່ຖ່າຍຈະບໍ່ໄດ້ເຫັນຄັກນີ້ ຕົ້ນໄມ້ມັນຈະບັງຫຼາຍ ມັນເປັນຝຸ່ມຢູ່ນີ້ເນາະ. ຂຶ້ນໄປສີຫອມເຮົາບາດນີ້ນະ ຄົວລາວຈະແມ່ນຢູ່ຊ້າຍມື ອາຫານຄົວລາວ ອາຫານຕ່າງປະເທດ ອາຫານລາວໆເຮົານີ້ແຫຼະ ມີແຕ່ຕ່າງປະເທດດອກເຂົ້າມາກິນຢູ່ຫັ້ນ. ໂອ້ ຕັດເລັບນີ້ກໍຍັງຢູ່ວ່ານີ້ ຕັດເລັບນີ້ ຄືວ່າຕັດເລັບນີ້ໝົດແລ້ວຊັ້ນດອກ ຫວຽດນະ. ອນນີ້ເຮົາກໍຢູ່ແຖວນ້ຳພຸ ຊ້າຍເຂົ້າໄປນີ້ກໍແມ່ນນ້ຳພຸໂລດແຫຼະ ຕັດກອກ ຕັດເກີບນີ້ກໍ ຮ້ານຕັດເກີບນີ້ຫຼາຍ ຢູ່ແຖວນີ້ນະ ຕັດສະອອກສະແອວນະ. ທາງຂວາມືນີ້ຈະເປັນລາວພລາຊາ ໂຮງແຮມສີ່ຫ້າດາວພຸ້ນລະ ຢູ່ນີ້ນະ ຫຼູຫຼາ. ເອົາ ຢ່າຟ້າວເດີ ຄ່ອຍໄປຄ່ອຍມາ. ຕຳຫຼວດເພິ່ນກໍນັ່ງເບິ່ງເຮົາຢູ່. ນີ້ລາວພລາຊາ. ແຕ່ກ່ອນຈະເປັນປ້ອມຕຳຫຼວດ ຫຼືວ່າຄຸກ ຄຸກນ້ອຍຢູ່ນີ້ນະ ເພິ່ນຈະເອີ້ນບ້ານຫຍັງບຸ ບໍ່ຈື່ນະ. ທາດດຳ ວ່າຊິທາດດຳ ທາດດຳກາຍມາແລ້ວ ແລ້ວເພິ່ນກໍມາສ້າງຫໍຄຳຢູ່ນີ້ ນີ້ ຢູ່ຕົວນີ້ນີ້ ເຄີຍເຂົ້າມາຢູ່ ເພິ່ນມາສ້າງມາສາໃໝ່ ແລ້ວປ່ຽນແປງໄປໝົດແລ້ວ. ລົດນີ້ກໍຕິດໜັກແລ້ວ ລົດນະ. ຮ້ານພິຊຊາກໍມີ ລາຍເດີກໍຫຼາຍ ຢາກກິນເຂົ້າກິນນ້ຳ ແລ້ວກໍມີແຕ່ວ່າເຮົາອໍເດີໂລດ ສົ່ງເມນູມາໃຫ້ ແລ້ວກໍເຂົາກໍແລ່ນມາສົ່ງແຕະແລດບາດດຽວ ໄດ້ນັ່ງກິນຢູ່ເຮືອນ ບໍ່ຈຳເປັນອອກນອກບ້ານ ດຽວນີ້ນະ ສະບາຍ. ນີ້ເພິ່ນເອີ້ນຫໍຄຳນີ້ນະ ຫໍປະຊຸມຄືກັນ ຫໍຄຳວ່າຊັ້ນ. ທາງຂວາມືນີ້ ລົດດຳນີ້ ເຮົາຈະວິດີໂອໃຫ້ເບິ່ງ ຖ່າຍໃຫ້ເບິ່ງ ຈະເປັນທາງເຂົ້າເດີ່ນສະຕັດ ເດີ່ນເຕະບານຢູ່ນີ້ ເພິ່ນຈະເອີ້ນເດີ່ນສະຕັດເນາະ. ເຮັດໃໝ່ຕົວນັ້ນ ມາກະສ້ອມແຊມໄປເລື້ອຍໆ ເພິ່ນກໍໄດ້. ຕອນນີ້ກໍສີຫອມແລ້ວ ບາດນີ້ນະ ບ້ານສີຫອມ ເຂດສີຫອມ. ຕະຫຼາດມືດກໍຢູ່ຊ້າຍມືນີ້ເດີ ຕະຫຼາດກາງຄືນ ຕະຫຼາດອາຫານຢູ່ນີ້ ເຂົ້າໄດ້ທຸກຊອຍ. ອັນນີ້ເພິ່ນຈະເອີ້ນວ່າສີ່ແຍກສີຫອມ ແຕ່ໄຟແດງຕາຍຊ້ຳແລ້ວ ບາດນີ້ເຮັດຈັ່ງໃດ? ສະໂລ ສະໂລຄືກັນຫວາ? ຂໍໄປກ່ອນເດີ ບາດນີ້ນະ ໄປກ່ອນ ຂໍໄປກ່ອນ. ຂຶ້ນມານີ້ ສະໄໝກ່ອນກໍແມ່ນຈະເປັນຮ້ານຂາຍເຄື່ອງອາໄຫຼ່ລົດໝົດເລີຍເດ້ ທັງຊ້າຍທັງຂວານີ້ນະ ແຕ່ກ່ອນ ແລ້ວກໍໂຮງກຶງພ້ອມ ແຖວຖະໜົນຂົວຫຼວງຫັ້ນເຕັມ ສະໄໝກ່ອນ. ຮ້ານຍັງກໍຍັງຢູ່ໄດ໋ ເພາະວ່າລູກຫຼານສືບທອດຕໍ່ກັນໄປເນາະ. ຊີ້ນດາດ ຕອນນີ້ກຳລັງມາແຮງ ແລງມານີ້ເຕັມອາຍະ. ທາງໜ້າໄປນີ້ກໍແມ່ນ Holiday Inn ໂຮງແຮມປະມານສີ່ດາວ ຫຼື ຫ້າດາວ ຄືນລະກໍ 80 ໂດລາຂຶ້ນໄປພຸ້ນລະ. ແລ້ວກໍຈະມີຮ້ານກາເຟຢູ່ນີ້ Starbucks ຢູ່ທາງໜ້າເລີຍ ໃຫ້ຄວາມສະດວກຂອງລູກຄ້າ. ມີ Starbucks ນະຢູ່ນີ້ ພີ່ນ້ອງ ຫາກບໍ່ຫອມເວີຍ Starbucks ຢູ່ນີ້ນະ. ເຮົາຈະລ້ຽວຂວາເຂົ້າໄປ ກໍຈະແມ່ນເສັ້ນທາງເຂົ້າໄປໜອງດ້ວງ. ນີ້ ເຮົາລ້ຽວຂວາເຂົ້າໄປບາດນີ້. ຕອນນີ້ເຮົາກໍມາເຈີສີ່ແຍກຄືກັນ, ຂວາໄປນີ້ຈະແມ່ນໜອງດ້ວງ ຫຼືວ່າຕົງໄປຫັ້ນລ້ຽວຂວາໄປກໍແມ່ນຕະຫຼາດໜອງດ້ວງ. ນີ້ ໄປທາງຂວາມືນີ້ແມ່ນໜອງດ້ວງໂລດ. ອອກໄປຊ້າຍມືກໍແມ່ນຖະໜົນT2ເນາະ, ຈະອອກບ້ານທ່າອາກາດພຸ້ນລະ ຂ້າງເດີ່ນຍົນ. ຕອນນີ້ເຮົາຊິໄປປາກທາງຫຼັງເດີ່ນຍົນບາດນີ້. ດຽວຟ້າວກ່ອນເດີ ໄປກ່ອນ ໄປກ່ອນ ໄປແດ່ ໄປແດ່. ນີ້ບ້ານໜອງດ້ວງ. ຫົນທາງເຂົ້າວັດໜອງດ້ວງ. ອ້າວ ສັນຍານໄດ້ແມ່ພໍ່ອ້າວ. ໂອ້ຍເນາະ ຝົນດອກຟາງແດງນະ ຍາມບຸນບັ້ງໄຟໄດ້ແດງຕະຄຶ່ງລະ. ເຫັນຢູ່ທຸກບ້ານດອກຟາງແດງນີ້ນະ. ຍາມບຸນບັ້ງໄຟເຂົາເຈົ້າຈະເອົາດອກຟາງແດງໄປເອ້ບັ້ງໄຟ ແຊມນຳຕົນນຳໂຕ ຫຼືວ່າຂຶ້ນບັ້ງໄຟຈັ່ງຊີ້ ແດງຕຶງຄຶ່ງ ປະເພນີ. ດຽວນີ້ກໍໃກ້ຈະຫ້ວຍແລ້ວ ບຸນເດືອນ 6ນີ້ນະ ບຸນບັ້ງໄຟນີ້ນະ. ຟ້າວເນີ ຢ່າຟ້າວເນີ ຜູ້ສາວ ຜູ້ສາວ. ເພາະວ່າເຮົາຈັບພວງມາໄລມືດຽວ ກັບມືໜຶ່ງຈັບກ້ອງຊັ້ນນະ ບໍ່ຄ່ອຍທ່ຽງພໍປານໃດ. ແຕ່ນີ້ກໍມີແຕ່ເຈັກແຕ່ຈີນແລ້ວ ຮ້ານເອົາຫອກອາຫານຫຼາຍແທ້ໆ ແຖວເຈັກຈີນ ແຖວໜອງດ້ວງ ບໍ່ແມ່ນໜອງດ້ວງ ຂໍໂທດ ມັນຊິອອກມາດົງນາໂຊກແລ້ວ. ຕົງທາງໜ້ານີ້ແມ່ນສີ່ແຍກໄຟແດງດົງນາໂຊກ ລ້ຽວຊ້າຍໄປ ແລ້ວກໍແມ່ນຊັງຈຽງຫັ້ນແລ້ວ. ເອົາ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຂອບໃຈນຳທີ່ຕິດຕາມ ຂອບໃຈ.